ນີ້ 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 ມັນໄດ້ແລ້ວ ໄດ້ແລ້ວ. ໂອ້ ໄດ້ແລ້ວ ໄດ້ແລ້ວ. ວ້າວ ໄດ້ແລ້ວທຸກຄົນ. ນີ້ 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 ພໍເນາະ. ຊີ້ນປານີ້ ໂອ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ແລະ ກຳລັງຕິດຕາມ ແລະ ຮັບຊົມສູ່ຊ່ອງບ່າວຄິດເຂົ້າປ່າທຸກຄົນ. ຕອນນີ້ກໍເຮົາຢາກຍ້າຍທີ່ພັກເນາະ ເຮົາຈະໄປຢູ່ພຸ້ນ ໄປຫາກິນຢູ່ຫ້ວຍຕັງກືອີກທຸກຄົນ. ເຮົາຈະໃສ່ເບັດເນາະ. ເອົາ ທຸກຄົນ ໄປຕາມກັນເລີຍ ເຮົາຈະໄປເນາະ. ແລ້ວເຮົາເກັບເຄື່ອງເກັບຂອງມັນຮຽບຮ້ອຍເນາະ ເຮົາຈະຍ້າຍໄປເລີຍທຸກຄົນ. ເອົາ ທຸກຄົນ ເຮົາຈະ ຫ້ວຍໂຕນີ້ກະເຮົາບໍ່ໄດ້ຢູ່ເນາະ ຫ້ວຍປົງ ເຮົາຈະຂຶ້ນພູຢູ່ພຸ້ນທຸກຄົນ ຢູ່ຈະເປັນພູໂຄໂລນເລີຍເນາະ. ເຮົາຈະຂຶ້ນ ຈະເຮົາລົງລຸ່ມອີກ ຈະເປັນຫ້ວຍຕັງກື ເຮົາຢູ່ຈະຫ້ວຍຕັງ ເອົາ ທຸກຄົນ ຕອນນີ້ກະເຮົາໄປເນາະ. ທາງໃດ ທາງນີ້ ບໍ່ໄດ້ຢູ່ແຫຼະ ຫ້ວຍປົງ ເຮົາຈະກັບ ຈະມັນໃກ້ໆບ້ານ. ຕອນນີ້ມັນເຮົາໄປຢູ່ຫ້ວຍຕັງກືກະຊົ່ວໂມງໜຶ່ງໄດ໋ທຸກຄົນ. ເອົາ ໄປທຸກຄົນ ນີ້ເປັນເສັ້ນທາງເຮົາ ອັນນີ້ແຫຼະ. ອັນນີ້ຈະເປັນຫອຍກະທິງເດ້ພີ່ນ້ອງ ນີ້ ມັນໃຫຍ່ສ່ຳນີ້ເລີຍ ນີ້ ໂອ້ ໂຕນີ້ຈະເປັນຫອຍກະທິງ ມັນບັກໃຫຍ່ໆ ນີ້ ເຮົາໄປກິນນັ້ນ ມັນຫຍ້າຢູ່ນີ້ເນາະ ຈະເປັນຢູ່ຫຍ້າຢູ່ພູໂຄໂລນນີ້. ຣີວິວທຳມະຊາດກ່ອນ ນີ້ທຸກຄົນ ທຳມະຊາດຢູ່ໃນພູໂຄໂລນເນາະ ຄ່ອຍມັນແຕ່ພຸ້ນທຸກຄົນ ຈະເປັນຢູ່ລຸ່ມໆຫັ້ນ ຢູ່ຫ້ວຍອຳປົງ ຈະຄ່ອຍກັບຕອນນັ້ນ ມັນຄ່ອຍຈະໄປຢູ່ລຸ່ມພຸ້ນ ຈະຢູ່ລຸ່ມອີກເນາະ ຈະເປັນຫ້ວຍຕັງກື ຈະຄ່ອຍກັບ ທີ່ຕອນນີ້ກະໄປຫາກິນ ໄປໃສ່ເບັດອັນຢູ່ຫ້ວຍຕັງກື ໝານຫຼືບໍ່ໝານກະພີ່ນ້ອງຕິດຕາມຕະຫຼອດເລີຍເນາະ. ຕອນນີ້ກະໃກ້ຈະຮອດເນາະທຸກຄົນ ເຮົາຈະເຂົ້າປ່າໂຕນີ້ ຈຸດປະສົງອີກກະເຮົາຢາກລົງລຸ່ມເຂົ້າຫ້ວຍ ຫ້ວຍຕັງກືນັ້ນແຫຼະທຸກຄົນ. ເຮົາມາມັນແຕ່ພຸ້ນທຸກຄົນ ເຮົາມາຈາກຫ້ວຍປົງ ເຮົາໄປມັນ ເຮົາໄປໂຕນີ້ເລີຍ ໂຕນີ້ມັນເສັ້ນທາງເຮົາກັບ ຢູ່ບ້ານເຮົາມັນຢູ່ພຸ້ນທຸກຄົນ ຢູ່ພຸ້ນ. ອັນນີ້ຢູ່ນີ້ລະຈະເປັນພູທີ່ສູງໆ ເຮົາເອີ້ນນະ. ນີ້ ເອົາ ທຸກຄົນມາຕິດຕາມຕະຫຼອດເຮົາໄປເນາະ. ອັນນີ້ເປັນເສັ້ນທາງຈະເຮົາກັບບ້ານເນາະ. ມື້ນີ້ກະເຮົາໄດ້ກັບ ເຮົາຈະນອນຈະຫ້ວຍຕັງກືອີກ ເຮົາໃສ່ເບັດ ຫຼືວ່າເຮົາສ້າງທີ່ພັກອີກເນາະ. ຮອດທີ່ຈຸດປະສົງ ຂ້ອຍຢາກໄປເຈົ້າຫ້ວຍຕັງກືເນາະ ມັນຢູ່ລຸ່ມກະເປັນຫ້ວຍຕັງກືເລີຍພຸ້ນທຸກຄົນ. ເຮົາຈະໃສ່ເບັດ ຕອນນີ້ກະຍັງຕອນເຊົ້າເນາະ ປະມານ 8 ໂມງນັ້ນແຫຼະທຸກຄົນ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ ຈະຫາອາຫານກ່ອນ ຈະໃສ່ເບັດທີ່ໝານຫຼືບໍ່ໝານກະພີ່ນ້ອງຕິດຕາມຕະຫຼອດເລີຍເນາະ. ເອົາ ຈະປ່ຽນກ້ອງຫຼັງກ່ອນທຸກຄົນ. ອັນນີ້ ນີ້ຈະເປັນຫ້ວຍ ຫ້ວຍຕັງກືແຫຼະທຸກຄົນ. ນີ້ ຫ້ວຍໂຕນີ້ຈະເປັນປາມັນຫຼາຍໆເດ້ທຸກຄົນ. ມາເບິ່ງເຮົາວິທີການໃສ່ເບັດ. ມັນໄດ້ ມັນຫຼາຍເດ້ ຂ້ອຍຄິດວ່າຫຼາຍເດ້. ນີ້ພີ່ນ້ອງ ນ້ຳ ນີ້ ເບິ່ງນີ້ ມັນແຖວຫີນນີ້ ມັນແບບປາຄໍນີ້ ມັນຫຼາຍໆອີ່ຫຼີ. ໂອ້ ອີຫຍັງວະ ມັນປາເດ້. ເອົາ ທຸກຄົນ ຕອນນີ້ກະຊິກໍ່ໄຟກ່ອນ ດັງໄຟກ່ອນ ແລ້ວຈະເຮັດເຂົ້າ ແລ້ວຈະເຮັດເຂົ້າກະຈະໃສ່ເບັດເນາະ. ນີ້ຄືດັງໄຟ ຫຼື ກໍ່ໄຟຊິລຽບຮ້ອຍເນາະ ຈະເຮັດເຂົ້າ ເຮັດເຂົ້າ ອັນນີ້ເຂົ້າຂອງເຮົາເນາະທຸກຄົນ. ນີ້ປະມານນີ້ແຫຼະ. ເອົາ ທຸກຄົນ ຕອນນີ້ກະໄປຫາເຫຍື່ອ ຢາກໃສ່ເບັດເນາະ ຫາເຫຍື່ອກ່ອນ ຕ້ອງໃສ່ເບັດທີ່ໄດ້ປາເນາະ. ເອົາ ທຸກຄົນ ຕິດຕາມທີ່ເຮົາໄປຫາເຫຍື່ອ ຫຼື ຈະໃສ່ເບັດເນາະ. ເອົາ ໄປກັນເລີຍທຸກຄົນ. ອັນນີ້ອຸປະກອນຫາເຫຍື່ອ ບໍ່ໄດ້ອີ່ຫຍັງກະມັນພໍເລີຍ. ໂອ້ ກົບ ກົບ ທຸກຄົນ ອັນນີ້ກົບຫຼືວ່າຂຽດ ອັນນີ້ ນີ້ທຸກຄົນ ເອົາ ຈັບໄດ້ແນ່ນອນ ນີ້ ໄດ້ແລ້ວ. ອັນນີ້ຈະເປັນເຫຍື່ອເລີຍ ອັນນີ້ ເອົາຫາ ໄດ້ແລ້ວ ມັນໄດ້ກົບແລ້ວ. ໂອເຄທຸກຄົນ ອັນນີ້ເນາະ ຈະເປັນເຫຍື່ອ ເຮົາໄດ້ກົບ ອັນນີ້ຊີ້ນກົບ ເຮົາຫາປາມັນຕ້ອງຊີ້ນກົບນີ້ເລີຍ. ນີ້ມັນແບບນີ້ເລີຍທຸກຄົນ. ອັນນີ້ວິທີອຸປະກອນຫາປາຂອງຊົນເຜົ່າເຮົາເນາະ. ໂອເຄ ມາເບິ່ງກັນ ມີໄດ໋ປາ ມີແນ່ນອນໂຕນີ້ ຢູ່ນີ້ໄດ໋ພີ່ນ້ອງ. ປາຢູ່ຫ້ວຍໂຕນີ້ມັນຈະເປັນຫຼາຍໆເລີຍ. ເອົາມາເບິ່ງເຮົາໃສ່ກັນ. ອັນນີ້ພີ່ນ້ອງ ວິທີໃສ່ເບັດ ມັນໃສ່ເບັດມັນແບບງ່າຍໆເນາະ ມັນແບບປາຄໍມັນ ເຮົາໃສ່ມັນແບບງ່າຍໆນີ້ ມັນເຮົາໄດ້ເນາະ ແບບນີ້ ແບບນີ້ແລ້ວກະເຮົາຕ້ອງໄດ້. ທຸກຄົນ ເຮົາໃສ່ເບັດອັນນີ້ກະປະມານ 5 ນາທີ ກະເຮົາໄປເບິ່ງນີ້ ມັນເຮົາໄດ້ເລີຍເນາະ. ມັນແບບປາຄໍອັນນີ້ມັນງ່າຍໆ ບໍ່ໄດ້ຢ້ານເຮົາ. ເຮົາໃສ່ປະມານ 5 ນາທີ ມັນເຮົາໄດ້ເລີຍ. ໄປໃສ່ຢູ່ພຸ້ນທຸກຄົນ. ເອົາທຸກຄົນ ຕອນນີ້ກະເຂົ້າມັນຮຽບຮ້ອຍເນາະ ເຮົາເຮັດ ຈະໄປເບິ່ງເບັດກ່ອນ ໄປຢາມເບັດມັນຊິໄດ້ຫຼືບໍ່. ອັນນີ້ມັນໃກ້ໆປະມານນີ້ແຫຼະ ໃສ່ ໂອ້ ເບິ່ງ ມັນແບບນີ້ໂລດຊາຍຫັ້ນ. ໂອ້ ໂອ້ ໄດ້ແລ້ວ ໄດ້ແລ້ວທຸກຄົນ ໄດ້ແລ້ວ ໄດ້ແລ້ວ ວ້າວ ໄດ້ແລ້ວ ໄດ້ແລ້ວ ວ້າວ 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 ໄດ້ແລ້ວ ໄດ້ແລ້ວ ວ້າວ ໄດ້ແລ້ວທຸກຄົນ ນີ້ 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 ໄດ້ອາຫານດີແລ້ວ ອັນນີ້ ຄືວ່າແຫຼະທຸກຄົນ ມັນໃສ່ປະມານ 5-6 ນາທີ ມັນເຮົາໄດ້ ນີ້ ໄດ້ເປັນແບບໂຕໃຫຍ່ໆໂລດ ນີ້ທຸກຄົນ ນີ້ ເບິ່ງ ນີ້ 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 ໂອ້ ໄດ້ອາຫານແລ້ວທຸກຄົນ ໄດ້ແລ້ວອາຫານທຸກຄົນ ວ້າວ ນີ້ ນີ້ ເບິ່ງນີ້ ນີ້ທຸກຄົນ ເຮົາໄດ້ໂຕໜຶ່ງ ເຮົາໄປຢາມອີກ ໄປອີກທຸກຄົນ ເຮົາໄປຢາມອີກ. ວ້າວ ທຸກຄົນ ອັນນີ້ມັນ ໂຕນີ້ ເຮົາຕໍ່ໂຕນີ້ເບັດເຮົາເນາະ. ໂອ້ ຮູ້ແລ້ວທຸກຄົນ ຮູ້ແລ້ວ ມັນໄດ້ແນ່ນອນ ນີ້ທຸກຄົນ ມັນຈະໄດ້ແລ້ວ ນີ້ທຸກຄົນ ວ້າວ ວ້າວ ໄດ້ແລ້ວທຸກຄົນ ນີ້ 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 ວ້າວ ໄດ້ແລ້ວນີ້ ເບິ່ງນີ້ ເຮົາວ່າແຫຼະ ປະມານ 5 ນາທີ ຫຼື 6 ນາທີກະເຮົາໄດ້ເນາະ ດີໃຈແຫຼະທຸກຄົນ ວ້າວ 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 ໄດ້ໂຕໃຫຍ່ແລ້ວ ໂຕນີ້ກະໃຫຍ່ ໃຫຍ່ເນາະທຸກຄົນ ນີ້ໄດ້ສາມຕົວແລ້ວ ນີ້ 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 ນີ້ທຸກຄົນ ນີ້ ເບິ່ງນີ້ ມັນແບບປາຄໍເລີຍເນາະ ໂຕນີ້ ໂອ້ ມັນດີໃຈແຫຼະທຸກຄົນ ນີ້ ດີໃຈແຫຼະ ນີ້ ແຕ່ມັນໄດ້ອາຫານແນວນີ້ສອງຕົວເນາະ ນີ້ ແຕ່ມັນໄດ້ອາຫານແນ່ນອນເລີຍທຸກຄົນ ນີ້ເລີຍ ເປັນສາມຕົວເນາະ ນີ້ ຂ້ອຍວ່າລະ ໄດ້ປານີ້ ປາຢູ່ແຖວຫ້ວຍນີ້ແມ່ນຫຼາຍໆທຸກຄົນ ມັນແນ່ນອນໄດ໋ ຂ້ອຍເວົ້າມັນຫຼາຍໆ ມັນອີ່ຫຼີໄດ໋ ຂ້ອຍເວົ້າມັນຫຼາຍໆທຸກຄົນ ອັນນີ້ເນາະ. ໂອເຄທຸກຄົນ ຕອນນີ້ກະເຮົາຢາກເຮັດອາຫານເນາະ ເບັດມັນຮຽບຮ້ອຍເນາະ ຕອນນີ້ກະເຮົາຢາກທຳອາຫານ ເຮົາຈະປີ້ງປາເນາະ ອັນນີ້ເຮົາຈະປີ້ງປາ ອັນນີ້ປາທຸກຄົນ ໄດ້ສາມໂຕເລີຍເນາະ ປາ ເອົາ ມາຕິດຕາມເຮົາເຮັດປາກ່ອນ ນີ້ ເຮົາຕ້ອງໃສ່ນ້ຳແບບນີ້ເລີຍທຸກຄົນ. ນີ້ໄຂ່ປາເດ້ທຸກຄົນ ໄຂ່ປາຄໍ. ແບບນີ້ເລີຍທຸກຄົນ. ມັນແບບປາຄໍໂຕນີ້ກະ ມັນແຊບກວ່າປາຄໍນ້ຳເຊເດ້. ນີ້ປາຄໍມັນຢູ່ຫ້ວຍນີ້. ໂອ້ຍ ພີ່ນ້ອງກໍເຄີຍກິນເນາະ. ມາເບິ່ງເຮົາເຮັດອາຫານ. ໂອເຄທຸກຄົນ ຕອນນີ້ມັນເຮົາປີ້ງປາເນາະ ທີ່ທຳອາຫານຈະປີ້ງປາ ມັນແບບປາຄໍໂຕນີ້ ມັນແຊບ ແຊບດີອີ່ຫຼີເດ້. ຈັກໜ້ອຍກໍເຮົາກິນແລ້ວ ຈະເຮົາກິນປາໂຕນີ້ກໍເຮົາຈະຍ້າຍໄປພຸ້ນເນາະທຸກຄົນ ເພື່ອຈະສ້າງອີກທີ່ພັກ ຢ້ານວ່າຄ່ຳມືດ. ໂອ້ຍ ສຸກແລ້ວພີ່ນ້ອງ. ອັນນີ້ຈະເປັນແຈ່ວເດ້ພີ່ນ້ອງ ນີ້ ໂອ້ ແຊບໆໂລດພີ່ນ້ອງ. ມາ ມາພີ່ນ້ອງ ມາ ມາກິນນຳກັນ ກິນອາຫານທຳມະຊາດເນາະ. ຫອມໆ ແຈ່ວໂຕນີ້ ຈະໃສ່ນ້ຳໜ້ອຍໜຶ່ງເນາະ ປະມານນີ້. ໂອ້ ແຊບໆໂລດພີ່ນ້ອງ. ມາພີ່ນ້ອງ ມາ ມາກິນນຳກັນ. ນີ້ພີ່ນ້ອງ ແບບປາຄໍເນາະ. ຊີ້ນປານີ້ ໂອ້ ໂອເຄທຸກຄົນ ຕອນນີ້ກະກິນເຂົ້າກິນນ້ຳຮຽບຮ້ອຍເນາະ ຈະເປັນສັກໜ້ອຍກະເຮົາຈະຍ້າຍໂຕນີ້ກະເຮົາໄປຢູ່ພຸ້ນເນາະ ເຮົາໄປສ້າງທີ່ພັກອີກ ຢ້ານວ່າຄ່ຳແດ່ ຫຼືມືດແດ່ ຫຼືວ່າຢ້ານຝົນຕົກອີກເນາະ ເຮົາຈະສ້າງທີ່ພັກອີກ. ໂອເຄທຸກຄົນ ຄລິບນີ້ກະພຽງສ່ຳນີ້ແຫຼະ ພີ່ນ້ອງຢ່າລືມກົດໄລ ກົດແຊ ກົດຕິດຕາມ ຈະມີກຳລັງໃຈເຮັດຄລິບຕໍ່ໄປເດີ. ບາຍບາຍທຸກຄົນ.